ມື້ນີ້ເຮົາກໍຈະມາເຮັດກ້ອຍກະປອມເນາະ ນາຍພານນີ້ນະ. ມີບັນຫາ ມີບັນຫາ ໂອ້ ມີບັນຫາ ຕົວເຕັມເລີຍ ໂອ້ ດີມາກເລີຍ. ເອົາ ໄປແລ້ວ ໄປແລ້ວ ໄປແລ້ວ. ໂອ້ຍ ຫວານຈຽບ ມືສັງຫານ. ຈັດຄົວເນາະ ນີ້ເນາະ ໄປແລ້ວ. ສູງເດ້ນີ້ ຕົວປາຍໄມ້ຢູ່ເດ້. ເນາະ ຫຼັງຈາກລົນໄຟແລ້ວ ເຮົາກໍຊິມາຄົວເນາະ ທຳການຊຳແຫຼະ ເອົາແຕ່ໄສ້ດຳອອກເນາະ. ນີ້ເນາະ ຫຼັງຈາກຄົວແລ້ວເນາະ ລ້າງດ້ວຍນ້ຳສະອາດເນາະ. ນີ້ຄືຫອມເດ້ ປີ້ງຫອມໄວ້ ໃຫ້ເຮົາການປີ້ງຂົ້ວເອົາ ເນາະ. ວິທີກະກຽມເນາະ ມັນຈະມີສອງສູດເນາະ ສູດໜຶ່ງຈະ ຟັກແລ້ວຂົ້ວ ປີ້ງກໍໄດ້ ປີ້ງແລ້ວກໍມາຟັກ ແຕ່ສູດນີ້ເຮົາຈະດ່ວນໜ້ອຍໜຶ່ງເນາະ ຈະຟັກກ່ອນແລ້ວກໍມາຂົ້ວເນາະ. ຟັກໃຫ້ມັນມຸ່ນເລີຍ ສັບໃຫ້ມັນມຸ່ນເລີຍເນາະ ແລ້ວເຮົາກໍຈະມາໃສ່ກະທະເຮົາ ແລ້ວກໍຈະໄດ້ຂົ້ວເນາະ ໃຫ້ມັນສຸກໆໜ້ອຍໜຶ່ງນະ. ຂົ້ວຫຼືວ່າຜັດເນາະ. ຫຼັງຈາກເຮົາຟັກລະອຽດແລ້ວເນາະ ບັດນີ້ກໍຈະມາຂົ້ວເນາະ. ນີ້ ສູດນີ້ຈະໃສ່ນ້ຳມັນໜ້ອຍໜຶ່ງ ເພື່ອບໍ່ໃຫ້ມັນຕິດກະທະເນາະ ຕິດໝໍ້ເຮົາຫັ້ນແຫຼະ. ພາສາລາວເຮົາຄືໝໍ້ ພາສາໄທຄືກະທະ. ເອົາ ເອົາໃສ່ດູ. ຕ້ອງມີສຽງດັງໜ້ອຍໜຶ່ງ. ໂອ້ ຫຼາຍແຮງ. ຂົ້ວແລ້ວ ທາງເຊຟເພິ່ນກໍຈະໄດ້ມາກຽມວັດຖຸດິບເນາະ ບັດນີ້ເນາະ ຈະມີໝາກມ່ວງອ່ອນ ແລ້ວກະຫອມຮຽມເລັກນ້ອຍ ຕົບແຕ່ງເນາະ. ນີ້ໃສ່ແປ້ງນົວ ໃສ່ເກືອເນາະ ໃນການປຸງ. ເຮົາຈະຂົ້ວໃຫ້ແຫ້ມສຸກໜ້ອຍໜຶ່ງເນາະ ບໍ່ສຸກຫຼາຍ ສຸກຫຼາຍຈັກໜ້ອຍ. ມາເບິ່ງທາງເຊຟເພິ່ນເນາະ ກຳລັງຫັ່ນຫອມແລ້ວຕອນນີ້ເນາະ. ຫັ່ນດີໆເຊຟ ຢ່າຫັ່ນມືເດ້. ເພີ່ມຕອນ ເພີ່ມຕອນ. 20 ໂຕນີ້ກໍຖືວ່າຫຼາຍສົມຄວນເດ້ນີ້. ຫຼັງຈາກເຮົາຂົ້ວມາໄດ້ປະມານໜຶ່ງ ຊີ້ນກໍຢາກຈະແຫ້ງໆແລ້ວເນາະ ມັນກໍຊິໄດ້ແລ້ວເນາະ. ອັນນີ້ກໍຮຽບຮ້ອຍແລ້ວເດ້ ວັດຖຸດິບເຮົາ. ຈະປະມານນີ້ເນາະ ແຫ້ງໆໜ້ອຍໜຶ່ງເນາະ. ກິ່ນນີ້ຫອມຊວຍໆເລີຍ. ເອົາລະເນາະ ບັດນີ້ກໍຈິ ດຽວແມ່ ໂອ້ ມື້ນີ້ບໍ່ໄດ້. ບັດນີ້ເຮົາກໍຈິມາປຸງແຕ່ງເນາະ ວັດຖຸດິບເຮົາກໍມີມ່ວງອ່ອນ ເຄື່ອງຄຽງເຮົາເນາະ ແລ້ວກໍຈະມີຫອມລາບ ຫອມບົ່ວເນາະ ເລັກໆນ້ອຍ ໆ. ກ່ອນອື່ນມາໃສ່ເຜັດກ່ອນ. ເອົາ ປຸງເລີຍເຊຟ. ນີ້ຈະມີເຜັດປົ່ນເນາະ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ເຜັດໆ ຈັ່ງຄ່ອຍແຊບເນາະ. ແລ້ວກໍໃສ່ປາແດກໜ້ອຍໜຶ່ງເນາະ ເພາະວ່າເພື່ອໃຫ້ລົດຊາດມັນເຂັ້ມຂຸ້ນເນາະ. ປາແດກຊິບໍ່ໄດ້ຕົ້ມເດ້ ປາແດກສົດ. ບັດນີ້ເຊຟກໍຊິໄດ້ຄຸເລຄຸເລເຂົ້າກັນເນາະ. ໂອ້ ຫຼາຍ ໂອ້ຍ ເປັນຕາແຊບແທ້ເນາະ. ຫອມກໍໄດ້. ເອົາຫອມໃສ່ ເຄື່ອງຄຽງ ຫອມເພິ່ນກໍຊິໄດ້ລົງ ໃສ່ລົງໄປແລ້ວບັດນີ້. ປຸງແຕ່ງກໍຊິບໍ່ມີຫຍັງຫຼາຍເນາະ ມີແຕ່ເກືອ ແປ້ງນົວໃສ່ ແລ້ວກໍແລ້ວເນາະ ແບບງ່າຍໆ ສະໄຕບ້ານໆເນາະ. ເຕັມຊາມອີ່ຫຼີ ໄດ້ແຕ່ 20 ໂຕພຸ້ນລະ. ເອົາ ຊີມເບິ່ງດູເຊຟ ເປັນຈັ່ງໃດລົດຊາດ? ມຶງແມ່ ມືກ້ອງແມ່ຊີມນະ. ສຸດຍອດ ສຸດຍອດ. ມາເດີພໍ່ແມ່ພີ່ນ້ອງ ລືມເຂົ້າໃໝ່ອີກ ເຂົ້າຂົ້ວໃສ່ບັດນີ້. ເພີ່ມຄວາມຫອມ. ໂອ້ ຫຼາຍໆຫວາ 20 ປາຍໂຕ. ໄດ້ຈັກໂຕຫວາ? 20. ປ້າ ສາທຸ. ໂອ້ຍ ຫອມກົບ ປີ້ງແມ່ປານະ. ອໍ ເປັນຕາແຊບ ແຕ່ເສັດຮຽບຮ້ອຍເນາະ. ຊີມກ່ອນນະ. ເອົາ ໃຫ້ແມ່ເພິ່ນຊີມເບິ່ງເນາະ. ຕາແຊບແທ້. ຄຳໃຫຍ່ໆໂລດ. ເປັນຈັ່ງໃດ? ຍອດ ຍອດ. ເອົາ ໂຕຍາກລະເຮັດໄດ້ເນາະ ຕາມນີ້ເນາະ ສູດເນາະ ບໍ່ມີຫຍັງຫຼາຍ.